2026 ນີ້ ຢູ່ທີ່ສະໂມສອນເມືອງຊົນນະບູລີ ແຂວງສະຫວັນນະເຂດ, ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ທັງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ, ພ້ອມດ້ວຍທ່ານພັນເອກ ກອງມີ ມຽງມະນີ ກຳມະການພັກແຂວງ, ເລຂາພັກເມືອງ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊົນນະບູລີ ແຂວງສະຫວັນນະເຂດ ພ້ອມຄະນະ ໄດ້ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງ ເພື່ອເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໂດຍມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນຈາກເກົ້າບ້ານອ້ອມຂ້າງເທດສະບານເມືອງເຂົ້າຮ່ວມ. ໃນພິທີ ທ່ານ ສຸບິນ ຫຼວງດ້ວງ ປະທານຄະນະກຳມະການປົກຄອງເມືອງຊົນນະບູລີ ໄດ້ຂຶ້ນລາຍງານສະພາບການພັດທະນາເສດຖະກິດສັງຄົມໂດຍຫຍໍ້ຂອງເມືອງຊົນນະບູລີ, ເຊິ່ງເປັນເມືອງໜຶ່ງທີ່ຕັ້ງຢູ່ເຂດທົ່ງພຽງໃຈກາງຂອງແຂວງສະຫວັນນະເຂດ, ມີເນື້ອທີ່ທັງໝົດ 163,800 ເຮັກຕາ, ມີ 63 ບ້ານ, ສີ່ຕາແສງ, ມີປະຊາກອນ 72,489 ຄົນ. ຜ່ານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ 2025 ຫາ 2029 ຂອງເມືອງ, ເຮັດໃຫ້ເມືອງຊົນນະບູລີມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບປອດໄພ ແລະ ເສດຖະກິດມີການຂະຫຍາຍຕົວຕໍ່ເນື່ອງ. ຄາດຄະເນໃນທ້າຍປີ 2025 ຜ່ານມາ, ຍອດຜະລິດຕະພັນພາຍໃນ ຫຼື GDP ບັນລຸໄດ້ 1,645 ຕື້ກີບ, ເທົ່າກັບ 154.79 ສ່ວນຮ້ອຍຂອງແຜນການ, ອັດຕາການຂະຫຍາຍຕົວສະເລ່ຍ 4.26 ສ່ວນຮ້ອຍ. ໃນນີ້ຂະແໜງກະສິກຳປ່າໄມ້ ແລະ ການປະມົງກວມເອົາ 92.37 ສ່ວນຮ້ອຍຂອງ GDP. ສ່ວນການຈັດເກັບລາຍຮັບງົບປະມານໃນປີ 2025 ປະຕິບັດໄດ້ 7 ຕື້ກວ່າກີບ, ເທົ່າກັບ 220.74 ສ່ວນຮ້ອຍຂອງແຜນການປີ ແລະ ສຳລັບປີ 2026 ນີ້ ໄລ່ຮອດວັນທີ 27 ພຶດສະພາ 2026 ສາມາດຈັດເກັບລາຍຮັບໄດ້ແລ້ວ 1,048 ລ້ານກີບ, ເທົ່າກັບ 28.92 ສ່ວນຮ້ອຍຂອງແຜນການປີ. ດ້ານວຽກງານວັດທະນະທຳສັງຄົມ ສາມາດສ້າງບ້ານວັດທະນະທຳໄດ້ທັງໝົດ 51 ບ້ານ, ເທົ່າກັບ 80.9 ສ່ວນຮ້ອຍຂອງຈຳນວນບ້ານ. ຄຽງຄູ່ກັບດ້ານດີ, ທ່ານປະທານຄະນະກຳມະການປົກຄອງເມືອງຍັງໄດ້ລາຍງານເຖິງຂໍ້ຫຍຸ້ງຍາກທີ່ເມືອງກຳລັງປະເຊີນ, ເປັນຕົ້ນແມ່ນຄວາມສ່ຽງທາງດ້ານໄພພິບັດນ້ຳຖ້ວມທີ່ມີເຖິງ 45 ບ້ານ, ພື້ນຖານໂຄງລ່າງຄົມມະນາຄົມຂົນສົ່ງເຂົ້າບ້ານຍັງຍາກລຳບາກໃນລະດູຝົນ, ລະບົບຊົນລະປະທານຍັງມີໜ້ອຍ ແລະ ບໍ່ທັນໄດ້ມາດຕະຖານ, ລາຄາປັດໄຈການຜະລິດເປັນຕົ້ນແມ່ນນ້ຳມັນເຊື້ອໄຟ ແລະ ຝຸ່ນມີລາຄາສູງຂຶ້ນ, ສົ່ງຜົນໃຫ້ຕົ້ນທຶນການຜະລິດຂອງປະຊາຊົນສູງຂຶ້ນ. ພ້ອມນີ້, ທ່ານໄດ້ສະເໜີຂັ້ນເທິງພິຈາລະນາງົບປະມານກໍ່ສ້າງສ້ອມແປງເສັ້ນທາງ, ລະບົບຊົນລະປະທານ ແລະ ຂະຫຍາຍຕາໜ່າງເຄືອຂ່າຍສັນຍານໂທລະຄົມໃຫ້ທົ່ວເຖິງ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະນຳ ແລະ ປະຊາຊົນເມືອງຊົນນະບູລີ ທີ່ໄດ້ສຸມໃສ່ພັດທະນາເມືອງໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ພ້ອມນັ້ນ, ທ່ານຍັງໄດ້ນຳພາການເຜີຍແຜ່ຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ພ້ອມທັງເນັ້ນໜັກໃຫ້ຄະນະນຳເມືອງເອົາໃຈໃສ່ຊີ້ນຳນຳພາປະຊາຊົນໃນການເພີ່ມພູນຄູນສ້າງ, ຊຸກຍູ້ການຜະລິດກະສິກຳເປັນສິນຄ້າ, ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດລົງເທື່ອລະກ້າວ, ເອົາໃຈໃສ່ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍພາຍໃນເມືອງ ແລະ ຮຽກຮ້ອງໃຫ້ທຸກພາກສ່ວນຈົ່ງພ້ອມກັນຈັດຕັ້ງປະຕິບັດມະຕິຕ່າງໆຂອງສະພາແຫ່ງຊາດ ແລະ ສະພາປະຊາຊົນແຂວງໃຫ້ປາກົດຜົນເປັນຈິງ.